ສີທີ່ທາອັນປະຕູໂປ່ງຢ້ຽມກໍສີດຽວກັນນີ້ບໍ? ແມ່ນ. ແລ້ວມັນຄືອອກສີເປັນສີແບບນັ້ນວະນະ? ບາງໂພດ. ເນາະ ມັນບໍ່ ນີ້ດອກ ອັນນີ້ກໍບໍ່ເຂັ້ມ ພໍດີງາມເລີຍ ສຳແບບນີ້ນະ. ນີ້ ມັນຈາງກວ່ານີ້ ມັນກະກັນຫຍັງຊິໄດ້ເດ້ເຮີ້ຍ ກັນມອດກັນຝົນຊິໄດ້ບໍ່? ມັນບາງຫຼາຍກໍໄດ້. ງາມ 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 ທາໂລດແຫຼະ ອັນນີ້ກໍທາຂຶ້ນມາ. ບໍ່ຊຽງເພິ່ນເຂົ້າມາຫາຢູ່ບໍ່ນາງມື້ວານ? ອໍ ຊ່ວງຄ່ຳໆແມ່ນບໍ່? ເພາະວ່າລຸງກໍມານຳກັນກັບບໍ່ຊຽງໃຫ້ ແຕ່ວ່າລຸງໄປຖ່າຍອັນນ້ອງຕັງກິງ ພີ່ນ້ອງເອີຍ ມື້ວານນີ້ ກໍວ່າຊິມາເຮືອນນ້ອງປັອບ ແຕ່ມື້ວານນີ້ບັດຄ່ຳແລ້ວ ກໍເລີຍບໍ່ໄດ້ມາຊ້ຳ. ໃຜເຮີ້ຍ ທາບານອັນວ່າປະຕູອັນໜ້າຕ່າງນີ້ນະ ບໍ່? ມັນເປັນນຳບານ ຫຼືວ່າມັນເປັນນຳສີວະ? ຕົວໜຶ່ງຄືສີແດງ ຕົວໜຶ່ງຄືສີເຫຼືອງ. ກະມັນເປັນແບບນີ້ລະ ຂ້ອຍຈຶ່ງທາຢ້ຳແມ່ນບໍ່? ແລ້ວທີນີ້ຫັ້ນ ພໍ່ຊ່າງເພິ່ນມາ. ຮະ? ພໍ່ຊ່າງເພິ່ນມາ? ພໍ່ຊ່າງເພິ່ນມາ ທີນີ້ເຂົາເຈົ້າກໍເລີຍມາຕິດ ແບບຂີ້ຝຸ່ນກໍເລີຍເຕັມ. ບໍ່ ກໍບໍ່ໄດ້ເຕັມດອກ ແຕ່ວ່າມັນສີຕົວໜຶ່ງຄືເຫຼືອງ ຕົວໜຶ່ງຄືແດງ ຕົວໜຶ່ງຄື ໂຕເຂັ້ມບໍ່ເຂັ້ມເດ້ ເຂົາເຈົ້າທານີ້. ອໍ ໂຕທາຫຼາຍກະອອກເຂັ້ມໆ. ໂດຍ. ທາໜ້ອຍກໍອອກເຫຼືອງໆ. ໂດຍ. ອໍ ສະຫຼັບສີປານໜ້າຕ່າງສາລາການປະຮຽນແທ້ເຮີ ພຸ້ນນະ ພີ່ນ້ອງໄປເບິ່ງ ຫຼືວ່າມັນເປັນນຳໄມ້ ຫຼືວ່ານຳສີບໍ່ນີ້ ພີ່ນ້ອງເອີຍ? ແມ່ນບໍ່ນາງ ເປັນນຳສີ ເປັນນຳໄມ້ລະມັ້ງ ລຸງວ່ານະ. ບໍ່ແມ່ນ. ຮະ? ທາບາງກັບທາເຂັ້ມ. ທາບາງກັບທາເຂັ້ມ. ໂດຍ. ອໍ ແບບຂ້ອຍທາສອງເທື່ອ ແລ້ວກໍມີໂຕທາເທື່ອດຽວ. ອໍ ໂຕນີ້ ອັນສອງບານນີ້ເນຍທາສອງເທື່ອ. ໂດຍ. ໂຕສີເຫຼືອງໆນີ້ທາເທື່ອດຽວ. ໂດຍ. ກໍເລີຍອອກມາເປັນສີນີ້ເນາະ. ໂດຍ. ໂອ້ ໂດຍ ໂດຍ ເອົາ ສະບາຍດີເດີ. ສະບາຍດີເດີ ທັງ FC ປ້າລຸງ ແລ້ວກໍທັງອ້າຍນຳເດີ. ໂດຍ ສະບາຍດີ ສະບາຍດີ. ຊ່ວງບັນຍາກາດຍາມເຊົ້າໆ ພີ່ນ້ອງເອີຍ ຝົນຕົກລິນຍິໆຢູ່. ໄປໃສມາ ຜົມຄືປຽກເປ້ຍແທ້ນາງ? ຫາກໍແລ້ວໄດ້ຊັກຜ້າ. ອໍ ໄປຊັກຜ້າ. ໂດຍ. ຝົນຕົກຊີ້ກໍຊັກຜ້າບໍ່ເຮີ້ຍ? ຊັກ ເພາະວ່າຄັນມື້ອື່ນ ຫຼືວ່າມື້ຮືຊັກມາຈັ່ງຊີ້ຫັ້ນ ກໍຊິຊັກບໍ່ໄດ້ ເພາະວ່າທາງຈຸອ້າຍຊິເຂົ້າມາດູແດ່. ອໍ ອັນນີ້ຝົນຕົກ ກໍເລີຍກັນໆໄວ້ແດ່. ໂດຍ. ໂດຍ ເອົາ ພີ່ນ້ອງເອີຍເນາະ ອັນນີ້ນີ້ຖືວ່າທາງເທິງນີ້ແລ້ວຄົບຖ້ວນແລ້ວບໍ່ນາງ ຫຼືວ່າອັນຍັງຂາດເຫຼືອຫຍັງແດ່ລະ? ຍັງຂາດເຫຼືອບານປະຕູໃຫຍ່. ບານປະຕູໃຫຍ່ຍັງບໍ່ມີບໍ່? ໂດຍ. ເຮົາບໍ່ມີ? ກະບໍ່ຮູ້ຄືກັນ ຍັງບໍ່ມີ. ໂອ້ ໂດຍ ໂດຍ ທີ່ເຫຼືອນະຄືໄດ້ມາເບິດແລ້ວເນາະ. ໂດຍ. ບານປະຕູອັນທາງອັນໜ້າຕ່າງປ່ອງຢ້ຽມນີ້ໄດ້ແລ້ວ ແຕ່ວ່າບານໃຫຍ່ຍັງບໍ່ໄດ້. ເປັນຈັ່ງໃດ? ອໍ ໂດຍ ໂດຍ ໂດຍ. ເອົາ ສະບາຍດີລຸງໜວດເນາະ. ສະບາຍດີ ສະບາຍດີ ພີ່ນ້ອງເອີຍ ໄປໃສມາໃສກໍຍາກແທ້ເຮີ. ໂດຍ. ໂດຍ. ເຮົາຊິໃສ່ສີຫຍັງດີ ບ່ອນບັນໄດເຮົາຈະຂຶ້ນ? ກະມີສີຫຍັງ ສີດຽວນະ. ສີດຽວກັນບໍ່? ແລ້ວກໍຕັດສີຂາວເອົາ. ສີ ຕັດ ມັນສີ ມັນມີເລືອກ ມີແຕ່ສີດຽວເນາະ. ໂດຍ ກະບໍ່ຕັດກໍໄດ້ ປະຕູທາງ ໂດຍ ສີດຽວ ສີສະແລັກເລີຍເນາະ. ໂດຍ ສີສະແລັກນັ້ນແຫຼະ. ເພາະວ່າຍັງຢູ່ ຂ້ອຍຊິທາເລີຍ ຫັ້ນວ່າ. ອໍ ຍັງເຫຼືອປະຕູບານໃຫຍ່ບໍ່ນາງ? ໂດຍ. ທັງງົບປະມານ ທັງທີມງານເພິ່ນເບິດແລ້ວບໍ່? ເພິ່ນ ຫຼືວ່າແນວໃດ ເພິ່ນຄືຊື້ມາບໍ່ຄົບ? ສຽງເດ້. ອໍ ຖ້າບ່າວຊຽງຂຶ້ນມາ ແຕ່ທາງບ່າວຊຽງກໍຍັງຢູ່. ໂອ້ ໂດຍ ໂດຍ ໃສ່ ພາຂຶ້ນເບິ່ງນີ້ກວ່າເຮີ້ຍ ມັນເປັນຈັ່ງໃດ? ທາງເຮືອນທາງຊານນ້ອງເພິ່ນ ພີ່ນ້ອງເອີຍເນາະ. ໂອ້ ຄືໂຍກໆຫວາ? ເຂົາເຈົ້າຍັງບໍ່ທັນໄດ້ ອັນນີ້ນີ້ຄືງົບມັນເບິດບໍ່ ຫຼືວ່າແນວໃດນີ້ນະ? ບໍ່ ພໍສ້າງ ເອີ ເຮັດບໍ່ທັນໄດ້ແລ້ວ ນຶກວ່າງົບເບິດນະ. ຂະມັງເດີເຮີ້ຍ. ໂອ້ຍ ພີ່ນ້ອງເອີຍ ໂອ້ ໄທ ວີລົງນີ້ມັນຊິບໍ່ເຈັບຄີງຊະບໍ່ລະນີ້? ໂອ້ ນ້ອງໝໍບໍ່ຈັບ. ໂອ້ຍ ນ້ອງໝໍກໍໄກຊ້ຳຕິ. ເອີ ສຸກສາລານີ້ເຂົາບໍ່ຮັບດອກ ຄັນວ່າລົງນີ້ນະ. ຊິມືດແລ້ວ ມືດໜ້ອຍໜຶ່ງເນາະເຮີ້ຍ. ເອີ ຊ່າງເພິ່ນບອກວ່າໃຫ້ມັດຕົວນີ້. ໂດຍ ໂດຍ ຍັງຂາດແຕ່ປະຕູບານໃຫຍ່ເນາະນາງເນາະ. ໂອ້ ຂຶ້ນມາເທິງເຮືອນກໍກວ້າງຂວາງຈັບເຈືອ ພີ່ນ້ອງເອີຍ. ໂດຍ ອັນນີ້ຄືເທິງເຮືອນຂອງນ້ອງປັອບເພິ່ນ. ໝາຍໄວ້ນີ້ຍັງເຮີ້ຍ ວ່າຊິນອນຫ້ອງໃດລະ? ໝາຍແລ້ວ. ຫ້ອງໃດ? ຫ້ອງຕົວນີ້ ຫ້ອງທາງໃຕ້ນີ້ເນາະ. ໂດຍ ເອີ ໂດຍ ໂດຍ. ເອົ້າ ລຸງ ທາງຫັ້ນທາງໃຕ້ບໍ່ ທາງນີ້ທາງເໜືອ? ທາງນີ້ທາງເໜືອ ທາງນີ້ທາງໃຕ້ ເອີ ທາງທິດຕາເວັນອອກ ທາງຝັ່ງນີ້ ຫ້ອງຕົວນີ້ເນາະ ຫ້ອງຕົວນີ້ທາງທິດຕາເວັນຕົກ ກະທາງໃຕ້ຫັ້ນແຫຼະ. ໂດຍ. ອອກເພິ່ນຂີດຊື່ໆເນາະ. ໂດຍ ເພິ່ນຂີດ. ໂດຍ ໂດຍ ເອີ ງາມ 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 ພີ່ນ້ອງເອີຍ ກະຖືວ່າ ເຫຼືອຢູ່ບໍ່ລະ? ເອົາ ຄ່ອຍຫາປຸກສີກ່ອນ ຫາປຸກສີກ່ອນ ໄປຊັ້ນ ພີ່ນ້ອງເອີຍ ຊິທາສີ. ເອີ ມັນຢາກມືດໜ້ອຍໜຶ່ງ ພີ່ນ້ອງເນາະ. ເບິດແລ້ວ. ຮະ? ເບິດລະ? ບໍ່ ອີກອັນນັ້ນອີກ ອີກຟອງໜຶ່ງ ເພາະວ່າ ເຫ່ຍແລ້ວລຸງວ່າ ແມ່ນ ເພາະວ່າມັນມີສອງຟອງ. ເບິດແລ້ວບໍ່ຈັກ ຊິທານີ້ແມ່ນບໍ່? ຊິທາຕົວນີ້ແມ່ນບໍ່? ໂດຍ ອີກຟອງໜຶ່ງນີ້ຍັງຢູ່ ແຕ່ວ່າອີກຟອງທີ່ຂ້ອຍແບບປະສົມມັນຫັ້ນຍັງບໍ່ເບິດ. ໂດຍ ເຮືອນນ້ອງເພິ່ນແອ້ມເບິດເລີຍ ພີ່ນ້ອງເອີຍ ກະຄັກຄືກັນ ແບບວ່າມັນກະມີໝ່ອງນອນຫຼາຍໝ່ອງ ໃນຫ້ອງນີ້ກະນອນໄດ້ ຫ້ອງນັ້ນອ້າຍຊີກັບອ້າຍປັອບ ແມ່ນອນນອກກະໄດ້ດອກມັ້ງ ວ່າທາງນີ້ກະນອນໄດ້ ທາງນີ້ກະນອນນຳເນາະ. ໂດຍ ວ່າທັງແມ່ກັບນ້ອງກັບຫ້ອງໜຶ່ງ ເອີ ນອນກັບຂ້ອຍກະໄດ້ ຫຼືວ່ານອນກັບແມ່ກະໄດ້. ເອີ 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 ກະຖືວ່າກວ້າງຂວາງເພິ່ນເນາະ ເພິ່ນເຮັດຊົງທີ່ແບບວ່າ ຄືບ້ານສະໄໝແຕ່ກີ້ ກະບໍ່ແມ່ນວ່າບ້ານສະໄໝແຕ່ກີ້ດອກ ມັນກະຊົງໃໝ່ຫັ້ນແຫຼະ ແຕ່ວ່າເພິ່ນແອ້ມເບິດຊື່ໆດອກ. ບານປະຕູອັນທາແລ້ວບັດ ສົງໄສເພິ່ນກົບໄມ້ໃສ່ແມ່ນບໍ່ນາງ? ບັດນີ້ມັນກະເລີຍຕິດສີບັດນີ້ ອັນຕິດອັນວ່າບານບັດນີ້ເນາະ. ອໍ ມັນກະເລີຍມີຝຸ່ນໆແດ່. ໄດ້ຫຍັງເຮີ້ຍກິນເຂົ້າເຊົ້າ? ໜໍ່ໄມ້. ໄດ້ແຕ່ໜໍ່ໄມ້ແຫຼະ ຍາມນີ້ພໍໄດ້ກິນແຕ່ໜໍ່ໄມ້ແລ້ວເນາະເຮີ້ຍເນາະ. ໂດຍ. ເພາະວ່າຫຍັງພີ່ນ້ອງ ຍາມນີ້ມັນຫາງ່າຍແດ່. ເຊັບກ່ອນເນາະ. ໂດຍ. ເຊັດກ່ອນແລ້ວຈັ່ງທາ ມັນຈັ່ງອັນນີ້. ເອົາ ສີເບິດແລ້ວບໍ່ຊະ? ບໍ່ເຫັນບໍ່? ເຫັນແລ້ວບໍ່? ຍັງຢູ່ ແຕ່ວ່າສີຂ້ອຍປະສົມຫັ້ນເບິດ. ອໍ ຄືເຮົາປະສົມໃໝ່ແມ່ນບໍ່? ເຮົາຕ້ອງປະສົມໃໝ່. ໂດຍ. ອັນນີ້ໂຕທາເອງບໍ່? ຮະ? ອັນນີ້ໂຕທາເອງບໍ່? ໂຕໃດ? ໂຕນຸ່ມໆນີ້. ເອີ ໂດຍ ຕະໂລະຢຸດມື້ນີ້. ເມົາອີກແລ້ວຕະໂລະເນາະ. ໄປງານແຕ່ງພີ່ນ້ອງເອີຍ. ເອີ ຕົ້ນໄມ້ຕົ້ນນີ້ຕັດອອກແລ້ວກໍບາງຢູ່ເດ້ພີ່ນ້ອງເອີຍ. ຕົ້ນໝາກເຍົານີ້ເກັບໄວ້ເຮັດຫຍັງລະ? ຕົ້ນອັນນີ້ນະ ເປັນຕົ້ນຂອງນ້າບ່າວ. ອໍ ເພິ່ນປູກໄວ້ເຮັດຫຍັງເນາະ? ອໍ ບໍ່ຮູ້ນຳເພິ່ນຄືກັນ ປູກໄວ້ ມັນດີສັກ ອີ່ຫຍັງສັກຢ່າງແລ້ວ ຂ້ອຍບໍ່ຮູ້. ຢູ່ບ້ານເອີ້ນວ່າ ຕົ້ນໝາກເຍົາພີ່ນ້ອງເອີຍ ຕົ້ນໝາກເຍົາ. ສ່ວນຫຼາຍເຂົາເຈົ້າປູກເອົານ້ຳມັນ ນ້ຳມັນໝາກມັນຫັ້ນແຫຼະ ມາໃຊ້ກ່ຽວກັບຫຍັງ ແມ່ລຸງກໍບໍ່ຮູ້ດອກ ເຂົາເຈົ້າປູກເອົານີ້ມັນ. ຍັງເຫຼືອແຕ່ບານປະຕູນີ້ ບານຫ້ອງນີ້ເນາະນາງເນາະ ບານຫ້ອງນີ້ ແລ້ວກະບານທາງເຂົ້ານີ້ເນາະ ຍັງເຫຼືອສີ່ບານພັບພີ່ນ້ອງເອີຍ ສີ່ບານໃຫຍ່ນີ້ແຫຼະ ເຫຼືອແຕ່ບານໃຫຍ່ ປະຕູໜ້າຕ່າງນີ້ຄົບເບິດລະ. ໃຜໃສ່ຊື້ມາບັດປະຕູໜ້າຕ່າງ? ຍັງບໍ່ຮູ້ຄືກັນ ກະ ທີມງານເພິ່ນແຫຼະຕິ? ໂດຍ. ອໍ ເພິ່ນເກັບລວມໆກັນມາ ຜູ້ໃດມີອີ່ຫຍັງແດ່ ຜູ້ໃດໄດ້ອີ່ຫຍັງແດ່. ປະສົມເປັນຢູ່ບໍ່? ກະບໍ່ເປັນປານໃດ. ເອົາ ສີຍັງບໍ່ໄດ້ເບິ່ງກ່ອນເນາະ. ມັນຕ້ອງປະສົມເທນເນີ ແມ່ນບໍ່ນະ? ແມ່ນ ຕົວນີ້ກໍໄດ້ຢູ່ເນາະ. ໄດ້ ແຕ່ວ່າເວລາໂຕໃຊ້ແລ້ວໆ ຄັນວ່າໂຕຢາກໃຫ້ມັນດີນະ ໂຕຕ້ອງລົງໄປແຊ່ນ້ຳໄວ້. ອັນນີ້ຂ້ອຍລ້າງ. ຕ້ອງແຊ່ນ້ຳໄວ້ ຕອນທີ່ສີບໍ່ທັນໄດ້ແຫ້ງຫັ້ນແຫຼະ. ໂດຍ ເຮົາໄປແຊ່ນ້ຳໄວ້ ມັນກະຊິ ເວລາເຮົາເອົາມາທາໃໝ່ ມັນກະຊິທາງ່າຍຂຶ້ນກວ່າເກົ່າ. ໂດຍ. ຕິດມືເລີຍເຮີ້ຍ ໂອ້ ມັນເປັນສີຫຍັງນາງ ສີໄມ້ບໍ່ລະ? ແມ່ນ. ເຂົາໃສ່ຫຼາຍສ່ຳໃດ? ລຸງກໍບໍ່ຮູ້ຄືກັນ ແຕ່ວ່າກໍບໍ່ໃສ່ຫຼາຍປານໃດກໍໄດ້ ອັນວ່າ ອັນນີ້ນະ ອັນນີ້ມັນ ເພິ່ນບໍ່ທັນໄດ້ປະສົມແມ່ນບໍ່? ເອົາສະທ້າຍໃສ່ອີກໂລດ. ໂດຍ ພໍແລ້ວ ພໍແລ້ວ. ເທນເນີ ຄັນວ່າມັນທາງ່າຍກໍບໍ່ປະສົມ ຄັນວ່າມັນທາຍາກຈັ່ງປະສົມກໍໄດ້. ເຂົາປະສົມກັບເທນເນີ. ຫື? ເຂົາປະສົມກັບເທນເນີ. ໃສ່ເທນເນີໜ້ອຍໜຶ່ງ. ໃສ່ຫຼາຍສ່ຳໃດ? ບໍ່ຫຼາຍກໍໄດ້ ໜ້ອຍໜຶ່ງ ພໍແລ້ວ. ເອົາສ່ຳນີ້ກໍພໍແລ້ວບໍ່? ໂດຍ. ໜ້ອຍແທ້. ຫື? ຄືໃສ່ໜ້ອຍ? ເອົ້າ ເທນເນີມັນກໍໃສ່ແຄ່ວ່າໃຫ້ມັນອັນນີ້ຊື່ ບໍ່ໃຫ້ສີມັນໜຽວຊື່ໆ. ມັນໜຽວແຮງບໍ່ລະ? ຄັນມັນໜຽວແຮງກໍໃສ່ອີກ ຄັນວ່າມັນບໍ່ໜຽວກໍໄດ້ແຫຼະ. ໜຽວບໍ່ລະນະ? ບໍ່ໜຽວ ສ່ຳນັ້ນນະ ໃສກະເດາະ. ໃສ່ອີກບໍ່? ບໍ່ ພໍລະ. ໃສ່ອີກບໍ່ຊັ້ນນະ? ມັນໃສ ລຸງວ່າມັນໃສ ບໍ່ແມ່ນວ່າມັນໃສ່ອີກເດ້. ທີ່ຈິງນະ ຄັນສີປະສົມມາຮຽບຮ້ອຍນະ ເຂົາບໍ່ຕ້ອງປະສົມເທນເນີກໍໄດ້. ນີ້ບໍ່ທັນໄດ້ທາ ເພິ່ນວ່າເພິ່ນທາແຕ່ຕະລຸ່ມຫັ້ນ. ເພາະວ່າຂ້ອຍຖາມພໍ່ຊ່າງ ພໍ່ຊ່າງບອກວ່າ ມື້ອື່ນເຈົ້າກໍທາໂລດ. ທາຕົວເທິງຕົວລຸ່ມກ່ອນ. ຫຶ? ທາຕົວ ທາຕົວໃດກ່ອນ? ທາຕົວໃດກ່ອນກໍໄດ້ ແຕ່ວ່າໃຫ້ມັນງ່າຍກໍຕ້ອງທາຕົວລຸ່ມຫັ້ນແຫຼະກ່ອນ. ຄັນທາຕົວເທິງ ໂອ້ ທາຕົວເທິງກ່ອນກໍໄດ້ ປອບເອີຍ. ໂດຍ ທາຕົວເທິງໄດ້ກ່ອນ. ມັນຊິຕົກເຂັມຈັງບໍ່ຮູ້. ໃສ ບໍ່ເຂັມ. ເພິ່ນຢ້ານມັນເຂັ້ມ ເຂັ້ມບໍ່ເຂັ້ມນີ້ມັນບໍ່ກ່ຽວກັບເທນເນີ. ໂດຍ. ຄືວ່າເຮົາທາໜາຫຼືທາບາງ ອັນຕົວເຂັ້ມບໍ່ເຂັ້ມ ເທນເນີນີ້ຄືເຂົາທາບໍ່ໃຫ້ມັນ ໃຫ້ສີມັນທາງ່າຍ ໃຫ້ມັນມ່ອນຊີ້ນະນາງ. ຄັນວ່າບາງເທື່ອສີມັນໜຽວໂພດແລ້ວກະ ເຮົາກໍຕ້ອງປະສົມເທນເນີ. ເວີຍເຮີ້ຍ ເຮັດຫຍັງກໍເປັນເວີຍໝໍນີ້. ໃຜໄປຫາໜໍ່ໄມ້ປ໋ອບ? ທາງແມ່ຫາໜໍ່ໄມ້ ແບບເອົາໜໍ່ໄມ້ໂຕເຮົາຕັດນີ້. ອໍ ໜໍ່ໄມ້ຈັງພາຍ ໄປຫາໜໍ່ໄມ້ໄລ່. ໄປແລ້ວ ໄປແລ້ວ. ຝົນຕົກຊິກໍໄປນະ ຈັ່ງຊີ້ກໍໄດ້. ໄປ. ພີ່ນ້ອງເອີຍ ຝົນຕົກກໍບໍ່ໄດ້ຢູ່ ຄັນວ່າຝົນຕົກແຕ່ເຊົ້າພຸ້ນນະນີ້ ນີ້ນະ ຄຶ້ມຟ້າຄຶ້ມຝົນ ພີ່ນ້ອງເອີຍ ກັບພາຍຸເຂົ້າແດ່ ສອງສາມມື້ທີ່ຜ່ານມານີ້ກະ ຕົກຕະຫຼອດເລີຍ ຕົກຕະຫຼອດເລີຍ. ພາຍຸຊິເຂົ້າຕັ້ງແຕ່ວັນທີ 4 ຮອດວັນທີ 7 ຫຼືວັນທີ 11 ນີ້ແຫຼະ ລູກໃໝ່ເຂົ້າມາອີກແລ້ວ ວ່າຊັ້ນວ່າ. ໃນການເດີນທາງກໍລຳບາກແດ່ພີ່ນ້ອງເອີຍ. ເກັບຂອບມັນຫັ້ນແຫຼະ. ທາເພາະວ່າຫຍັງພີ່ນ້ອງ? ທາເພາະວ່າບໍ່ຢາກໃຫ້ເວລາຝົນຕົກມາ ຝົນພະໃສ່ແລ້ວ ມັນບໍ່ມີສີກັນ ແລ້ວມັນຫຼອກໄວ ມັນຫ້າວ ຫຍັງເພິ່ນເອີ້ນວ່າມັນນີ້ໄວ. ຢ່າຕ້ອງຖືກຫົວລຸງໜວດຊະແຫຼະເນາະ ຢູ່ຂ້າງລ່າງຫັ້ນວ່າລຸງໜວດວ່າ ລຸງໜວດຢູ່ຂ້າງຫຼັງວ່າ ຈັ່ງວ່າ ຢ່າຖືກຫົວລຸງໜວດ. ບໍ່ເຂັ້ມຂຸ້ນເນາະ. ຫື? ບໍ່ເຂັ້ມ ບໍ່ເຂັ້ມດອກ. ໂຕນີ້ກະທາບໍ່? ເອີ ກະແລ້ວແຕ່ເຈົ້າ. ຂ້ອຍບໍ່ຮູ້ ເພາະວ່າ ກະທາ ຄັນວ່ານັ້ນກໍໄດ້. ເຮືອນເຂົາເຈົ້າ ເຂົາເຈົ້າທາບໍ່? ກະທາ. ເພິ່ນຢ້ານມັນເຂັ້ມພີ່ນ້ອງ ບໍ່ເຂັ້ມດອກ ສ່ຳນີ້ຊິບໍ່ເຂັ້ມດອກ. ສີທີ່ທາອັນປະຕູໂປ່ງຢ້ຽມກໍສີດຽວກັນນີ້ບໍ? ແມ່ນ. ເອີ ແລ້ວມັນຄືອອກສີເປັນສີແບບນັ້ນວະນະ? ບາງໂພດ. ເອີ ເນາະ ມັນບໍ່ ນີ້ດອກ ອັນນີ້ກໍບໍ່ເຂັ້ມ ພໍດີງາມເລີຍ ສ່ຳແບບນີ້ນະ. ນີ້ ມັນຈາງກວ່ານີ້ ມັນກະກັນຫຍັງຊິໄດ້ເດ້ເຮີ້ຍ ກັນມອດກັນຝົນຊິໄດ້ບໍ່? ມັນບາງຫຼາຍກໍໄດ້. ງາມ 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 ທາໂລດແຫຼະ ອັນນີ້ກໍທາຂຶ້ນມາ. ບໍ່ຊຽງເພິ່ນເຂົ້າມາຫາຢູ່ບໍ່ນາງມື້ວານ? ອໍ ຊ່ວງຄ່ຳໆແມ່ນບໍ່? ເພາະວ່າລຸງກໍມານຳກັນກັບບ່າວຊຽງໃຫ້ ແຕ່ວ່າລຸງໄປຖ່າຍອັນນ້ອງຕັງກິງ ພີ່ນ້ອງເອີຍ ມື້ວານນີ້ ກໍວ່າຊິມາເຮືອນນ້ອງປັອບ ແຕ່ມື້ວານນີ້ບັດຄ່ຳແລ້ວ ກໍເລີຍບໍ່ໄດ້ມາຊ້ຳ. ພຸ້ນ ຍ່າງທາສີປານກົບໄມ້ ພີ່ນ້ອງເອີຍ. ໄລ່ເກັບທັງຂ້າງ. ແລ້ວມື້ໃດນາງຂຶ້ນ ຄັນວ່າແລ້ວແລ້ວລູກລະ? ອໍ ຍັງບໍ່ຮູ້ເທື່ອ. ຍັງບໍ່ໄດ້ຫາໄວ້ເນາະ ເອົາມັນແລ້ວກ່ອນເນາະ. ແມ່ນ. ແຕ່ວ່າເພິ່ນບໍ່ຍາກດອກພີ່ນ້ອງເອີຍ ຢູ່ພີ້ນະເພິ່ນຂຶ້ນໄດ້ຕະຫຼອດ ແຕ່ວ່າທາງຄົນລາວເຮົາບັດ ຄັນເຂົ້າພັນສາແລ້ວເພິ່ນຢາກຖືກັນ ເພິ່ນບໍ່ຢາກຂຶ້ນ ແຕ່ວ່າຢູ່ພີ້ເພິ່ນຂຶ້ນເບິດ ຂຶ້ນໄດ້ຕະຫຼອດ ຂະໜາດວ່າເຂົ້າພັນສາເພິ່ນກໍຍັງແຕ່ງງານໄດ້ຫັ້ນນະ ເວົ້າງ່າຍໆຊະ. ເພິ່ນ ອັນນີ້ກໍເປັນງານດອງ ເນາະ. ຢູ່ບ້ານລຸງບໍ່ມີຫຼາຍໆ ມີແຕ່ພຸ້ນແຫຼະ ເດືອນ 12 ພຸ້ນແຫຼະ ບາດນີ້ຊິແຕ່ງໄດ້ ຂຶ້ນເຮືອນບໍ່ ແຕ່ງງານບໍ່ ອີ່ຫຍັງຊີ້ ເພິ່ນ ອັນນີ້ຍົກເຮືອນຍົກຊານກະ ເພິ່ນບໍ່ໃຫ້ຍົກ ຄັນຍົກກໍຄືຍົກແຕ່ກ່ອນເຂົ້າພັນສາ ຫຼືວ່າອອກພັນສາ ແຕ່ງງົງແຕ່ງງານກໍຄືກັນ ມັນແລ້ວແຕ່ປະເພນີ ແລ້ວແຕ່ຄວາມເຊື່ອຄວາມຖືຂອງຄົນ ພີ່ນ້ອງເນາະ. ຄັນຖືມາແຕ່ພໍ່ແຕ່ແມ່ກະ ເພິ່ນກໍຕ້ອງຖື ເພິ່ນກໍຕ້ອງເຮັດຕາມຊີ້ນະ. ແຕ່ນ້ອງປັອບເພິ່ນເຂົ້າສາສະໜາຄຣິສຕຽນ ກະບໍ່ຍາກປານໃດ ຂຶ້ນຍາມໃດ ຢູ່ມື້ໃດກໍໄດ້ເນາະ ປັອບເນາະ. ໂດຍ ດີເບິດຊຸມື້ເນາະນາງ. ໂດຍ ໂດຍ ກຳລັງເກັບສີຢູ່ພີ່ນ້ອງເອີຍ. ລຸງກະຕື່ນແຕ່ເຊົ້າໆເລີຍມື້ເຊົ້ານີ້ ແຕ່ວ່າໄປໃສມາໃສບໍ່ໄດ້ເລີຍ ຝົນຕົກແຕ່ເຊົ້າໆເລີຍ ຝົນລິນເບິດມື້ເລີຍ. ມື້ວານນີ້ກະຕະຫຼອດເລີຍເນາະ ປັອບເນາະ. ແມ່ນ. ມື້ວານນີ້ກະຕົກຕະຫຼອດພີ່ນ້ອງເອີຍ. ແບບຢຸດແຕ່ຊ່ວງແລງ ໆ. ໂດຍ ຢຸດຊ່ວງແລງໆໜ້ອຍໜຶ່ງເນາະນາງເນາະ. ໂດຍ ແບບຫັ້ນແລ້ວຂ້ອຍຈຶ່ງຄິດວ່າຊ່າງເພິ່ນບໍ່ມາ. ກໍເລີຍທາສີປະຕູ ມື້ວານນີ້ຫວາ? ນີ້ເດ້ພີ່ນ້ອງເອີຍ ເພິ່ນທາສີແລ້ວ ບັດນີ້ເຫັນວ່າເຂົາເຈົ້າກົບໄມ້ແລ້ວມັນຕິດບາດນີ້ ຕິດສີ ຕິດສີແລ້ວມັນ ເຈົ້າເຮັດສີໃສປະຕູນີ້ເດ້. ໂດຍ ນີ້ນະ ມັນປິວໃສ່ແລ້ວຕິດສີປະຕູ ມີແຕ່ວ່າຫາຜ້າມາເຊັດແລ້ວກໍທາໃໝ່ ບໍ່ຊັ້ນກໍເຊັດອອກເລີຍ. ເອົາທາໜ້ອຍດຽວມັນກໍເຫຼືອມຄືເກົ່າ. ໂດຍ ທາໜ້ອຍໜຶ່ງກໍເຫຼືອມຄືເກົ່າ. ເກັບຕົວລ່າງບັດນີ້. ໂອເຄ ສະນັ້ນກໍມີແຕ່ວ່າອ້າຍຊື້ຂະໜົມມາ ດຽວໆໆ ແປັບໜຶ່ງ ລົງມາເອົາຂະໜົມໃຫ້ນ້ອງເພິ່ນກ່ອນ ເພິ່ນວ່າເສຍເວລາ ເພິ່ນນັ້ນວ່າທາສີໄດ້ ທ່ຽວຂຶ້ນທ່ຽວລົງ ໂອ້ຍ ໂອ້ ກໍບໍ່ຍາກດອກ ຢ້ານມັນຫັກນີ້ແຫຼະ ມັນຕຸ້ຍໂພດ ຢ້ານແຕ່ມັນຫັກ ມັນນີ້ແຫຼະ. ເອົາ ປັອບ ອັນນະ ກຳລັງວ່າຊິໂຍນຂຶ້ນ ວ່າຊິຮັບແມ່ນບໍ່? ຂອບໃຈເດີ. ໂດຍ. ລຸງຊິໄປແລ້ວບໍ່? ໄປແລ້ວ ໄປແລ້ວ ລຸງໄປກ່ອນ ໂດຍ ຫາໄປໂດດຄລິບລົງຄລິບກ່ອນ. ໂດຍ ກະຂໍຂອບຄຸນຂອບຄຸນທາງຜູ້ໃຫຍ່ໃຈດີ ແລ້ວກະທາງ FC ທີ່ເຂົ້າມາຮັບຊົມຄລິບນີ້ເດີ. ໂດຍ. ແລ້ວກໍຂໍໃຫ້ລຸງເດີນທາງປອດໄພ ຂໍເຈົ້າອວຍພອນ. ໂດຍ ໂອເຄລະ ໂອເຄ ສະບາຍດີ ສະບາຍດີ. ໂອ້ ທາງນີ້ກຳລັງເຮັດຫຍັງຢູ່ນັ້ນນະ? ຮະ? ໄດ້ຫຍັງ? ອໍ ຂົ້ວໜໍ່ໄມ້. ໂອ້ ໜໍ່ໄມ້ຈັງໄພບໍ່? ໂດຍ. ໂອ້ ອ່ອນຄັກເລີຍພີ່ນ້ອງເອີຍ ເພິ່ນກຳລັງຂົ້ວໜໍ່ໄມ້. ໃສ່ຜັກຫຍັງແມ່? ຜັກອີ່ຕູ. ໂດຍ. ໂອ້ ໂດຍ ໂດຍ ກຳລັງຂົ້ວໜໍ່ໄມ້ກິນເຂົ້າເຊົ້າພີ່ນ້ອງເອີຍ. ຝົນຕົກລິນ ໄປໃສມາໃສກໍລຳບາກແດ່. ເນາະພີ່ນ້ອງ ພົບພໍ້ກັນຄລິບໜ້າພີ່ນ້ອງເອີຍ. ມາຮຽບຮ້ອຍແລ້ວ ເມືອງເຊໂປນເນາະ ມາຕິດຕາມ ມາຮັບມາຊົມ ເປັນກຳລັງແຮງໃຈໃຫ້ແດ່ເດີພີ່ນ້ອງເດີ. ຂອບໃຈຫຼາຍໆ ຢູ່ດີມີແຮງເນາະພີ່ນ້ອງ. ໄປລະພີ່ນ້ອງ ບາຍບາຍ ສະບາຍດີເດີ.